ເຄຍສຳໝຶກ ປຣິນເຕີເອັບຊັນ L3110 ເນາະ. ໂຕນີ້ໃນໄຟກະພິບສາມດວງເນາະ ຫຼືວ່າສອງດວງ ໂຕນີ້ພ້ອມໆກັນ ປຸ່ມເປີດເຄື່ອງ ແລ້ວກະຫົວສີກະເຈຍເນາະ. ອັນນີ້ຄືອາການສັບໝຶກເຕັມເນາະ. ມາເບິ່ງວິທີເຄຍນຳກັນເລີຍເນາະ. ໃນການເຄຍນີ້ ເຮົາຊິເຄຍຜ່ານໂປຣແກຣມ ຫຼືວ່າໃຊ້ຄອມພິວເຕີເຄຍເນາະ. ອັນນີ້ຄືໂປຣແກຣມທີ່ວ່າເຮົາໂຫຼດມາແລ້ວເນາະ. ສ່ວນລາຍລະອຽດໂປຣແກຣມນີ້ຊິແປະລິງໄວ້ໃຫ້ຢູ່ໃຕ້ຄລິບເນາະ. ໄດ້ໂປຣແກຣມມາແລ້ວເນາະ ກະອັນນີ້ຄືສຽບສາຍປຣິນເຕີເອັບຊັນ L3110 ກີ້ນີ້ແຫຼະເນາະ. ສຽບສາຍໃຫ້ມັນເຊື່ອມກັບຄອມເນາະ. ຫຼັງຈາກນັ້ນໃຫ້ເຮົາມາແຍກໂປຣແກຣມ ຄລິກຂວາ ແຍກໄຟລ໌ ກົດໂອເຄເລີຍ. ຢູ່ໃນນີ້ມັນຊິຕິດລະຫັດເນາະ ລະຫັດກະຄື K K ໃຫຍ່ເດີ K T L ເນາະ 1 2 3 4 ກົດໂອເຄໄປ ໂອເຄໄປເລີຍເນາະ. ຫຼັງຈາກນັ້ນຊິໄດ້ໄຟລ໌ແບບນີ້ມາ ຈັບອອກມານອກພີ້ລະ ມັນຈັ່ງເບິ່ງງ່າຍແດ່ເນາະ. ຫຼັງຈາກນັ້ນຊິໄດ້ແບບນີ້ ນີ້ເນາະ ໃຫ້ດັບເບິນຄລິກເຂົ້າໄປເລີຍບາດນີ້ ດັບເບິນຄລິກເຂົ້າໄປ ດັບເບິນຄລິກເຂົ້າໄປເລີຍ. ຫຼັງຈາກນັ້ນມັນຊິມີສອງໄຟລ໌ໃຫ້ເຮົາເລືອກເນາະ. ໂຕນີ້ຄືມາຣັນໄຟລ໌ໂຕນີ້ກ່ອນເນາະ ຄລິກຂວາແລ້ວຣັນແອດມິນນີ້ເນາະ. ອັນນີ້ຄືໂປຣແກຣມໂຕນີ້ຄືເຮົາລົງທະບຽນມາແລ້ວເນາະ ເຮົາລົງທະບຽນໃນເຄື່ອງຄອມພິວເຕີລຽບຮ້ອຍແລ້ວເນາະ. ເຫັນບໍ່? ໂປຣແກຣມໂຕນີ້ຖືວ່າເປັນໂປຣແກຣມທີ່ສົມບູນແລ້ວ ເຄຍໄດ້ໂລດເນາະ. ຄືມັນຣັນຂຶ້ນມາ ມັນກໍຂຶ້ນ L3110 ເລີຍເນາະ. ໃຫ້ເຮົາມາກົດຊີເລັກ ຊີເລັກ ແລ້ວກໍມາເລືອກພອດ USB ພອດໂຕນີ້ເນາະ ພອດເຮົາສຽບໂຕນີ້ ເລືອກໃສ່ໂຕນີ້ໄປ ໂອເຄ ກົດໂອເຄລຽບຮ້ອຍໄປລະ ໃຫ້ມາກົດເລືອກໂຕນີ້ ເບິ່ງຕາມເມົາ ຄລິກເຂົ້າໄປ ແລະໃຫ້ດຶງລາກເມົາລົງມາ ແລ້ວມາກົດໃສ່ໂຕນີ້ເນາະ. ເຮົາຊິເຄຍ ກົດໃສ່ໂຕນີ້ ແລະໃຫ້ເຮົາມາເຊັກເບິ່ງກ່ອນເນາະ ກົດໂຕນີ້ ກົດໝາຍໂຕນີ້ເນາະ ໝາຍຕິກນີ້ ແລ້ວກະເຊັກກ່ອນເນາະ ເຊັກເບິ່ງວ່າມັນເຕັມບໍ່ ປຶບ ເຕັມແທ້ເນາະ ນີ້ຄື 100% ເລີຍ ເຕັມ ແນ່ນອນວ່າເຕັມເລີຍເນາະ. ອັນນີ້ກໍກະພິບກະພິບຢູ່ເນາະ ເຕັມແທ້ເນາະ. ຫຼັງຈາກນັ້ນເຮົາຊິເຄຍບາດນີ້ ເຮົາຊິເຄຍແລ້ວເຮັດແນວໃດບາດນີ້ ກໍຄືມາໝາຍຕິກຕົວເກົ່ານີ້ເນາະ ແລ້ວມາກົດຕົວນີ້ ນີ້ເນາະ ກົດຕົວນີ້ ກົດເລີຍ. ຫຼັງຈາກນັ້ນມັນຊິໃຫ້ກົດໂອເຄ ເຮົາກໍກົດໂອເຄໄປເລີຍ ປຶບ ຫຼັງຈາກນັ້ນມັນບອກວ່າໃຫ້ກົດປຣິນເຕີເນາະ ອອບປຣິນເຕີ ກົດໂອເຄ ແລ້ວກໍມາກົດປິດປຣິນເຕີນີ້ເນາະ. ປິດປຣິນເຕີ ແລ້ວກໍມາກົດໂອເຄອີກເນາະ ກົດໂອເຄໄປເລີຍ. ແລ້ວເນາະ ແລ້ວມາກົດເປີດປຣິນເຕີບາດນີ້ ເປີດເຄື່ອງປຣິນເລີຍ. ອາການຊິເປັນແນວໃດເນາະ? ຕອນນີ້ຖືວ່າມີອາການຫົວສີຕີງແລ້ວເນາະ. ທີນີ້ຖືວ່າໄດ້ຜົນເນາະ. ຫາຍເລີຍ. ແລ້ວບາດນີ້ໃຫ້ເຮົາມາເບິ່ງຢູ່ຄອມອີກ. ຫາຍແລ້ວໃຫ້ເຮົາມາກົດ Finish ເນາະ, Finish ແລ້ວມາປິ່ນທົດສອບເບິ່ງ. ເຂົ້າຕົວນີ້ເນາະ ແລ້ວກະປິ່ນເລີຍເນາະ. ບໍ່ທຳຄວາມສະອາດກໍຢ່າ ປິ່ນເລີຍ ປະຢັດສີ. ຖືວ່າປິ່ນໄດ້ເນາະ. ບາດນີ້ ນີ້ອອກມາແລ້ວ ນີ້ ສີ ນີ້ເນາະ ບໍ່ຫຼາຍ ຖືວ່າແຈ້ງ. ກະມີແຕ່ສ່ຳນີ້ເນາະ ສຳລັບວິທີເຄຍຊັບໝຶກປຣິນເຕີ Epson L3110 ເນາະ. ໂອ້ຍ ເວົ້າກໍບໍ່ຢາກຖືກລະ. ມີແຕ່ສ່ຳນີ້ເນາະ. ສິ່ງສຳຄັນກໍຄືໃຫ້ເຮົາມີໂປຣແກຣມແຫຼະເນາະ. ໂປຣແກຣມກະໄປໂຫຼດໄດ້ເນາະ ມີລິງຢູ່ທ້າຍຄລິບເນາະ. ຂ້າພະເຈົ້າແປະລິງໄວ້ໃຫ້ແລ້ວ. ຖ້າວ່າເປັນປະໂຫຍດກະຢ່າລືມກົດຕິດຕາມເນາະ, ກົດຖືກໃຈໃຫ້ແດ່ ຫຼືວ່າຄອມເມັນມາໃຫ້ແດ່ເນາະ ເພື່ອຈະໄດ້ປັບປຸງໃນຕໍ່ໜ້າເນາະ. ຂໍຂອບໃຈ.